ສະບາຍດີທຸກຄົນ, ມື້ນີ້ພາທຸກຄົນເຂົ້າສູ່ງານພົບປະສິດເກົ່າ ທີ່ເຄີຍໄດ້ຮັບທຶນການສຶກສາໄປຮຽນຢູ່ທີ່ສາທາລະນະລັດອິນໂດເນເຊຍ. ພາຍໃນງານກໍມີກິດຈະກຳຫຼາກຫຼາຍເລີຍ ແລະ ນີ້ຄືພິທີກອນທີ່ສ້າງສັນບັນຍາກາດ ແລະ ດຳເນີນລາຍການໄດ້ມ່ວນຫຼາຍ ກໍຄືນ້ອງໜຸ່ມ ແລະ ກໍນ້ອງດາດ້າ. ເຊິ່ງວ່າພາສາອິນໂດເນເຊຍເພິ່ນນີ້ສຸດຍອດເລີຍ ແລະ ນີ້ກໍຄືກິດຈະກຳຕອບຄຳຖາມທີ່ໄດ້ຮັບລາງວັນ. ຈາກນັ້ນກໍຈະພາຕັດພາບໄປເບິ່ງອາຫານ ມີແຕ່ແນວເປັນຕາແຊບ. ຕໍ່ມາເພິ່ນກໍມີການນຳສະເໜີສິດເກົ່າທຸກໆຄົນເນາະ ທັນທາຍແຕ່ໂຕເອງ. ຕັດພາບມາຮອດຕອນກິນ ຫຍ້ຳບ້ວຍໆ ແຊບອີ່ຫຼີທຸກຄົນ ແຊບ ຍອມຮັບເລີຍ ດົນແລ້ວບໍ່ໄດ້ກິນນະນາ. ຕໍ່ມາກໍພາທຸກຄົນມາເບິ່ງໂຊນໝາກໄມ້ ແລ້ວກໍໂຊນນ້ຳດື່ມ. ຂໍຂອບໃຈທາງສະຖານທູດອິນໂດເນເຊຍປະຈຳ ສປປ ລາວ ທີ່ຈັດງານນີ້ຂຶ້ນ ເພື່ອໃຫ້ພວກເຮົາສິດເກົ່າທຸກໆຄົນທີ່ເຄີຍໄປສຶກສາຢູ່ທີ່ອິນໂດເນເຊຍໄດ້ພົບໜ້າພໍ້ຕາກັນອີກຄັ້ງໜຶ່ງ ແລະ ກໍແລກປ່ຽນປະສົບການ. ຖ້າຫາກວ່າໃຜສົນໃຈທຶນການສຶກສາຮຽນຢູ່ທີ່ປະເທດອິນໂດເນເຊຍ ແມ່ນໃຫ້ຕິດຕາມເພຈ KBRI ວຽນທຽນ. ສຳລັບມື້ນີ້ ສະບາຍດີ.